ສະບາຍດີເນາະ, ມື້ນີ້ຄຳພຸນ ຍອດຄຳແສງ ກໍໄດ້ມານະຄອນຫຼວງວຽງຈັນ, ເປົ້າໝາຍຈຸດປະສົງກໍຄືມາເຊີນພະໄຕປິດົກເນາະ ຈາກນະຄອນຫຼວງວຽງຈັນນີ້ສູ່ເມືອງວຽງທອງຂອງພວກເຮົາ, ເຊິ່ງວ່າມີເຈົ້າພາບເຈົ້າສັດທາ ກໍຄືຍາທ່ານຄຳພອນ ແລ້ວກະທ່ານສົມແຊມ ແລ້ວກະແມ່ສ້ອຍ ຈັນທະລາ ຈາກຄາລິຟໍເນຍ ສະຫະລັດອາເມລິກາ ແລ້ວກະອ້າຍຄຳພູ ພົມວິໄລເນາະ ທີ່ວ່າໄດ້ເປັນສະພານບຸນໃຫ້ຄຳພຸນໄດ້ມາວຽງຈັນ ແລ້ວກະພະໄຕປິດົກເມືອສູ່ບ້ານນ້ຳຢາງເມືອງວຽງທອງຂອງພວກເຮົາເນາະ. ແລ້ວມື້ນີ້ກໍໄດ້ມາໂອກາດງາມໆ ໂອກາດຄັກໆ ກໍໄດ້ມາທ່ຽວຫໍພິພິທະພັນນີ້ສາກ່ອນເນາະ. ເບິ່ງເຮົາເຫັນແຕ່ລະບ່ອນນີ້ ໂອ້ ງາມແທ້ງາມວ່າ ຄືກັບເທວະດາເລີຍ ພີ່ນ້ອງເອີຍ ຄືສະຫວັນຊັ້ນຟ້າເທວະດາເລີຍ. ເບິ່ງຄົນບ້ານນອກຄືເຮົານີ້ຕ້ອງຫາໂອກາດໄດ້ມາເບິ່ງມາມອຍມາຊົມເດີ ຫໍພິພິທະພັນແຫ່ງນີ້ ງາມແບບບໍ່ເຄີຍເຫັນເລີຍ. ມານີ້ນະ ມາ ງາມແບບບໍ່ເຄີຍເຫັນເລີຍ. ເຂົາກໍຢູ່ແບບເທວະດາເລີຍນະ ມາເນາະ ຢູ່ສະຫວັນຊັ້ນຟ້າ ແລ້ວເຂົາເຫັນນຳຫຼັງເລີຍ. ນຳມາ ມາເລີຍ. ຢ່າລືມເນາະ ມາທ່ຽວມາຊົມ. ເອົາ ຄຳພຸນທ່ຽວຊ່ຳນີ້ກ່ອນ ແລ້ວຄຳພຸນຈັ່ງອອກຈາກນີ້ແລ້ວ ຄຳພຸນຈັ່ງໄປຫາພະໄຕປິດົກເນາະ ຢູ່ທີ່ຫ້ອງການກຳມາທິການສົງ ຢູ່ທີ່ວັດທາດຫຼວງເໜືອເນາະ. ຂອບໃຈເດີ ແມ່ສ້ອຍ ຈັນທະລາ ແລະ ແອງສົມ ທີ່ຢູ່ລັດຄາລິຟໍເນຍ ສະຫະລັດອາເມລິກາ ທີ່ວ່າໄດ້ໃຫ້ຄຳພຸນເປັນສະພານບຸນ ໄດ້ຂຶ້ນພະໄຕປິດົກ. ແລ້ວມື້ນີ້ຄຳພຸນກໍໄດ້ຄວນເອົາລູກຊາຍແດ່ເນາະ ມາ ຄືເຮົາກໍມາໃນພະໄຕປິດົກ ເຮົາຈະມາທ່ຽວມາມອຍອັນນີ້ກ່ອນ ຫໍພິພິທະພັນ ຖືວ່າງາມຂະໜາດເລີຍ. ຢາກໃຫ້ທຸກຄົນທີ່ວ່າເຫັນທາງຄລິບນີ້ເນາະ ຄັນຢາກມາກໍມາທ່ຽວມາຊົມໄດ້ເດີເນາະ. ແລ້ວກໍພິເສດເລື່ອງພະໄຕປິດົກຫັ້ນເນາະ ຖືວ່າ 45 ຫົວທີ່ຄຳພຸນໄດ້ຕາງເຈົ້າສັດທາຈາກອາເມລິກາ ແລ້ວກໍອ້າຍຄຳພູວົງເນາະ ບໍລິສັດ EPL ຫັ້ນ ໃຫ້ຄຳພຸນມານີ້ ເມືອວຽງທອງແລ້ວ ຄຳພຸນຈະຕັ້ງຕົ້ນເພື່ອ ຕັ້ງຕົ້ນແຜ່ບໍລິຈາກ ເພື່ອໃຫ້ແຕ່ລະຄົນມີສ່ວນຮ່ວມໃນການພະໄຕປິດົກຈາກວຽງຈັນເມືອວຽງທອງ ມີສ່ວນຮ່ວມໝົດທຸກຄົນເນາະ. ໃຜເລີຍຢາກມີສ່ວນຮ່ວມເຈົ້າສັດທາໃນການຖວາຍພະໄຕປິດົກນີ້ ກະຂໍເຊີນນຳດຽວເລີຍເດີເນາະ. ມື້ນີ້ຄຳພຸນຈະອວນທ່ຽວກ່ອນ ແລ້ວຈັ່ງໄປພະໄຕປິດົກ ແລ້ວໜ້າຄຳພຸນກະທຳໄດ້ເມືອວຽງທອງແລ້ວເນາະ. ເຫັນເບິ່ງງາມຂະໜາດເລີຍ ງາມແທ້ງາມວ່າ ເຄີຍເຫັນທີ່ເດີມມາກ່ອນ ເຫຼືອງອາຮ່າມ ຄືເງິນຄືຄຳນີ້ ພີ່ນ້ອງເອີຍ. ໃຜເລີຍມາວຽງຈັນລະຢ່າລືມເດີ ມາທ່ຽວມາຊົມເນາະ. ອ້າວ ຕອນນີ້ລະເນາະ ໃຫ້ຄຳພຸນຈະອອກໄປພະໄຕປິດົກ ແລ້ວຈັ່ງຕັດຕໍ່ອີກຄລິບງາມໆ ເບິ່ງທຸກຄົນເດີ. ຫຼັງຈາກທີ່ວ່າໄປທ່ຽວໄປຊົມເມືອງວຽງຈັນແລ້ວ ອ້າຍຄຳພູກໍໄດ້ມາຕ້ອນອ້າຍຄຳພຸນເນາະ ໄປພະໄຕປິດົກຢູ່ທີ່ວັດພະທາດຫຼວງເໜືອ. ໄປເນາະ ດຽວເຮົາຈະເຂົ້າໄປເບິ່ງທາງໃນ ໄປຫາເພິ່ນເນາະ. ໄປ. ຂ້ານ້ອຍ ອັນ ຈອງພະໄຕປິດົກມາຫາພະອາຈານ ມີບໍ່? ມີບໍ່? ມີເນາະ. ຂ້າງໜ້າມີປະຕູເຂົ້າຢູ່ໃນນີ້ ຢູ່ຫຼັງນີ້ເນາະ ເນາະ. ໂດຍ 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 ໂດຍ. ແນວບໍ່ຮູ້ເນາະພີ່ນ້ອງເນາະ ມາກະຕ່ຳເຕີຕ່ຳເຕັງຢູ່ ດີແຕ່ວ່າໂຊເຟີເພິ່ນຮູ້ ອັນເລີຍເຂົາເອີ້ນວ່ານະ ບ່ອນຢູ່ບໍ ເຂົາເອີ້ນວ່າໂລເຄຊັນຫັ້ນນະ ກະປາຕາມຫັ້ນກະມາຮອດບ່ອນນີ້ ແຕ່ວ່າກະບໍ່ທັນເຫັນວ່າເພິ່ນຢູ່ທີ່ເລີ ບ່ອນເຮົາຫຳປາຫັ້ນນະ ກະເລີຍເລາະຊອກຕາມນີ້ກ່ອນຫັ້ນລະ. ເດີ ສະບາຍດີເນາະ ຄຳພຸນມາຮອດແລ້ວເດີ ຫ້ອງການກຳມາທິການສົງ ຄຳພຸນຈະພາເຂົ້າເບິ່ງທາງໃນເນາະ ຄຳພຸນຈະມາເອົາພະໄຕປິດົກທີ່ໄດ້ຈອງໄວ້ເນາະ ເຂົ້າມາເລີຍແຊມ. ຈອດໄດ້ບໍ່? ໂອເຄ. ຫຼັງຈາກຖາມຮູ້ຈຸດເພິ່ນຢູ່ແລ້ວ ຄຳພຸດກໍໄດ້ມານີ້ ເພິ່ນຢູ່ຫ້ອງນີ້ແຫຼະເນາະ. ຄູບາເພິ່ນຢູ່ຫ້ອງນີ້ ຄຳພຸດກໍເຂົ້າໄປ ເຂົ້າໄປຮອດ ຖືວ່າມີຫຼາຍຄົນຢູ່ເດ້ພີ່ນ້ອງເນາະ ທີ່ວ່າເພິ່ນກໍມາຈອງພະໄຕປິດົກຄືດຽວຫັ້ນລະນະ. ຫຼັງຈາກມາຮອດເພິ່ນແລ້ວເນາະ ເພິ່ນກໍໄດ້ຖາມຈຸດປະສົງ ຄຳພຸດກໍວ່າມາພະໄຕປິດົກທີ່ຈອງໄວ້ຫັ້ນ ເພິ່ນກໍໄດ້ໃຫ້ຄຳພຸດລົງທະບຽນເນາະ ເພື່ອຮັບພະໄຕປິດົກຈຳນວນ 45 ຫົວ ເຊິ່ງວ່າເປັນສະບັບພາສາລາວ. ຫຼັງຈາກຫັ້ນທາງຄູບາເພິ່ນກໍໄດ້ຈັດເອກະສານຕ່າງໆໃຫ້ຄຳພຸດ ເພື່ອລົງທະບຽນ ແລ້ວກະລົງຊື່ ເພື່ອເປັນເຈົ້າຂອງພະໄຕປິດົກຈຳນວນ 45 ຫົວ ສະບັບພາສາລາວ. ຄູບາອາຈານເພິ່ນໄດ້ສຶກສາ. ໂດຍ ເພາະວ່າອັນເມືອງຂ້ານ້ອຍລະວ່າມີພະໄຕປິດົກເລີຍເນາະ ມີຢູ່ວ່າ 10 ກວ່າວັດ ເປັນພັນມີຈັກບ່ອນ. ໂດຍ ແຕ່ວ່າຈຳນວນເຂົາວ່າເພິ່ນກຳລັງເຮັດສົມບູນຄັ້ງທຳອິດນະ. ກໍດີໃຈທີ່ວ່າກໍຫຼາຍຄົນສົນໃຈ ຄູບາອາຈານສຶກສາ. ໂດຍ ເບີໂທບໍ່ນີ້ ເບີໂທບໍ່ນີ້ ເບີໂທ ໃສ່ເບີໂທ ເບີໂທໃສ່. ຫຼັງຈາກສຳເລັດຂັ້ນຕອນເອກະສານແລ້ວ ຄຳພຸດກັບລູກຊາຍກໍໄດ້ມາຖ່າຍຮູບ ເພື່ອເປັນທີ່ລະນຶກກັບປຶ້ມພະໄຕປິດົກທີ່ໄດ້ຂຶ້ນມາຢູ່ວຽງຈັນໃນຄັ້ງນີ້ເນາະ. ໂອເຄ ໄດ້ແລ້ວ ຂ້ານ້ອຍເອົາໂຕເດີ ມີພຸດເດີ ມີພຸດເດີ. ອັນນີ້ຖືວ່າເປັນພະໄຕປິດົກເນາະ ຖືວ່າ 45 ຫົວນີ້ຖືວ່າສອງແກັດເນາະ ແຕ່ວ່າມີເຈົ້າຂອງສ່ວນຫຼາຍ ທາງຄູບາເພິ່ນສະເໜີ ຖືວ່າຍັງວ່າງຢູ່ ກໍບໍ່ຫຼາຍແລ້ວ ເພິ່ນວ່າລະຫັ້ນເນາະ. ຄຳພຸດກໍໄດ້ອຸ້ມພະໄຕປິດົກນີ້ ເພື່ອຈະຍູ້ລໍ້ອອກໄປໃສ່ລົດ. ອຳນວຍຄວາມສະດວກຕົວນີ້ກໍຄືເຈົ້າສັດທາອີກຜູ້ໜຶ່ງ ກໍຄືອ້າຍຄຳພູວົງ ພົມວິໄລ ບໍລິສັດ EPL ເພິ່ນກໍໄດ້ໃຫ້ໂຊເຟີເພິ່ນອ້ວນຄຳພຸດມາຮັບພະໄຕປິດົກເຖິງທີ່ ແລ້ວກໍໄປສົ່ງຄຳພຸດຮອດບ້ານພັກ. ລົດຄັນນີ້ເດີ ທີ່ວ່າໄດ້ພາມາເອົາພະໄຕປິດົກ. ສຳລັບພະໄຕປິດົກນີ້ ຄຳພຸດຕາງໜ້າທາງຍາທ່ານຄຳພອນ ແລ້ວກະທ່ານສົມ ເມຊອຍຈາກອາເມລິກາ ແລະ ອ້າຍຄຳພູວົງ ເພື່ອເອົາມາມອບໃຫ້ວັດນ້ຳຢາງໃນວັນທີ 30 ນີ້.